ສະບາຍດີ ມິສເຕີໄຊເຈີນີ ມື້ນີ້ຊິພາມາອັບເດດເບິ່ງການເຮັດເຮືອນຂອງເຮົາເນາະ. ມື້ນີ້ກໍວັນທີ 12 ເດືອນ 5 ປີ 2024 ເນາະ. ສຳລັບສະພາບເຮືອນ ການໂບກກໍຖືວ່າສຳເລັດເນາະ. ວ່າທາງດ້ານໜ້າກໍຊິຮົກແດ່ເນາະ ເພາະວ່າມັນເໝັນ. ເຮົາມາເບິ່ງດ້ານຂ້າງ ສຳລັບການຕີເພດານ ຖືວ່າແມ່ນເພິ່ນຕີຮຽບຮ້ອຍແລ້ວເນາະ. ການໂບກກໍຖືວ່າຮຽບຮ້ອຍ ເພດານ ເບິ່ງດ້ານຂ້າງ ນີ້ກໍຈະແມ່ນເບື້ອງຫຼັງເນາະ ເບື້ອງຫຼັງແມ່ນເພດານເພິ່ນກໍຖືວ່າຕີຮຽບຮ້ອຍເບິດແລ້ວ. ສ່ວນທີ່ບ່ອນຂ້າງນີ້ ເຮົາກໍຊິເຮັດເປັນລະບຽງໄວ້ກິນເຂົ້າ ແຕ່ວ່າຊິເປັນແຜນອະນາຄົດເນາະ. ແຕ່ວ່າປັດຈຸບັນນີ້ແມ່ນການຕີເພດານແມ່ນສຳເລັດຮຽບຮ້ອຍ ທັງພາຍໃນແລະນອກເນາະ. ສຳລັບດ້ານຫຼັງ ນີ້ກໍຊິເປັນພາບບັນຍາກາດເບື້ອງຫຼັງເນາະ. ຖືວ່າເລື່ອງເພດານໂບກຮຽບຮ້ອຍແລ້ວ ຍັງແຕ່ໄຟ ໄຟກໍຖືວ່າຕິດຮຽບຮ້ອຍແລ້ວ ຍັງແຕ່ມັນຕໍ່ມາຈາກກົງເຕີໃຫຍ່. ເຮົາມາເບິ່ງເບື້ອງທາງໃນເລີຍເນາະ. ໂບກຮຽບຮ້ອຍເບິດເນາະ ໄຟໜ້າບ້ານກໍຖືວ່າຮຽບຮ້ອຍ ເປັນດອກທຳມະດາເນາະ ໜ້າບ້ານສອງດອກ. ທາງໃນການໂບກຮຽບຮ້ອຍ. ສຳລັບເນາະ ດອກໄຟເຮົາຈະເປັນດອກຫຼຸມ ຈະເປັນຫຼຸມຍາວເນາະ ຫຼຸມສອດໄຟ ດອກໄຟຮຽບຮ້ອຍ ແຕ່ວ່າບໍ່ທັນໄດ້ໄຕ້ເນາະ ເພາະວ່າບໍ່ທັນໄດ້ຕໍ່ໄຟຈາກຫຼັກເສົາໃຫຍ່ມາ. ສຳລັບບໍລິເວນນີ້ເປັນບໍລິເວນໄວ້ໂທລະທັດ ນີ້ກໍຊິມີຫຼຸມສອງຫຼຸມໂຕນີ້. ນີ້ເບື້ອງຫ້ອງນອນ ກຳລັງຈະເລີ່ມປູຕື່ມເນາະ. ດອກໄຟໃສ່ຮຽບຮ້ອຍ ມີ ມີດອກສະປອດໄລ້ເນາະ. ໂອ້ ມາເບິ່ງດອກໄຟດ້ານຫ້ອງໂຖງກໍຊິມີປະມານສາມດອກເນາະ. ໄປເບິ່ງເບື້ອງຫ້ອງນອນ ຫ້ອງນອນຫ້ອງທີສອງ ຕົງນີ້ເປັນຫ້ອງ ມີຫ້ອງນ້ຳເນາະ. ເຄື່ອງກໍຊິຮົກໜ້ອຍໜຶ່ງ ມີເຄື່ອງຊ່າງເພິ່ນ. ສຳລັບດອກໄຟກໍເປັນດອກໃສ່ຮຽບຮ້ອຍ. ມາເບິ່ງຫ້ອງນ້ຳ ຫ້ອງນ້ຳນີ້ແມ່ນຈະປູກະໂຫຼເຕັມຂຶ້ນມາເລີຍເນາະ ເຕັມຂຶ້ນມາເລີຍ. ດອກໄຟໃສ່ຮຽບຮ້ອຍ ສາມາດເບິ່ງເບື້ອງຫຼັງໄດ້. ໂອເຄ ເຮົາມາເບິ່ງຫ້ອງທີສາມ ຫ້ອງທີສາມ ຫ້ອງທີສາມເປັນຫ້ອງພໍ່ແມ່. ຫ້ອງນີ້ຖືວ່າປູກະໂຫຼຮຽບຮ້ອຍແລ້ວ ຖືວ່າມານອນຄ່ຳນອນຄູນແລ້ວເນາະ. ສຳລັບໄຟກໍຕິດຮຽບຮ້ອຍ ເພດານຮຽບຮ້ອຍ ເຫຼືອແຕ່ແອເນາະ ຍັງຊິເຂົ້າແອ. ວັນນີ້ເຮົາເບິ່ງຫ້ອງໂຮງຄົວ ຫ້ອງໂຮງຄົວບໍ່ທັນໄດ້ປູກະໂຫຼເນາະ. ໂຕຫຼັກໆ ເຮົາຍັງປູກະໂຫຼ ໄຟນີ້ກໍແລ້ວ 80 ເປີເຊັນແລ້ວເນາະ. ການເປີດໄຟ ໄຟ ໂອເຄ ສຳລັບໄຟດອກໂຮງຄົວຊິປະມານນີ້ ຖືວ່າເປັນດອກໂຊໜຶ່ງເນາະ ງາມເຕີບ. ມາເບິ່ງເລື່ອງຫ້ອງນ້ຳ ຕົວນີ້ກໍແມ່ນຊິ ຕົວນີ້ກໍດອກໄຟຮຽບຮ້ອຍ ມີແຕ່ໃສ່ໂຖສ້ວມ ແລ້ວກະອ່າງລ້າງໜ້າ ແລ້ວກະບົວອາບນ້ຳ ຖືວ່າສຳເລັດເນາະ. ດ້ານນອກ ດ້ານນອກໂຕນີ້ທີ່ວ່າແຜນເຮົາຊິເຮັດເປັນລະບຽງຕໍ່ໄປເນາະ ຖ້າວ່າແລ້ວລະ ຍັງຈະໄດ້ມາເທ ເພື່ອເປັນບ່ອນກິນເຂົ້າເຮົາ ສາມາດ ຖືວ່າລົມເຢັນຢູ່ເບື້ອງນອກ. ສຳລັບດອກໄຟໂຊນີ້ເຮົາຈະບໍ່ທັນໄດ້ເປີດເນາະ ຕອນແລງເຮົາຈະເປີດໃຫ້ເບິ່ງ. ໂຊ ສຳລັບເສົານີ້ກຳລັງຊິແຕ່ງເປັນເສົາໂຊຢູ່ເນາະ ແຕ່ວ່າຖ້າປູກະໂຫຼແລ້ວ. ມາເບິ່ງລະບົບໄຟເນາະ ຖືວ່າຫ້ອງນີ້ບໍ່ທັນໃສ່ດອກທາງກາງເນາະ. ສຳລັບໂຕນີ້ເປັນຫ້ອງໂທລະທັດເນາະ ໂຕນີ້ແມ່ນດອກໄຟ ເພິ່ນກໍເປີດໃຫ້ເບິ່ງແລ້ວເນາະ. ໂຕນີ້ມັນເປີດທົດລອງເນາະ. ໂຕນີ້ແມ່ນຫ້ອງໂຖງກວ້າງ ສີສາມາດໄດ້ສອງສາມສີ. ສາມສີກັນ ມີຂໍ ສີແຕ່ລະຫ້ອງຖືວ່າແລ້ວແລ້ວເນາະ ແຕ່ວ່າສີນີ້ສາມາດປັບໄດ້ຫຼາຍສີ. ຈະເປັນສີນີ້ ສີແຈ້ງ ແຈ້ງເສີມເນາະ. ນີ້ຈະເປັນເບື້ອງທາງຂວາເນາະ ໜຶ່ງສີ. ຕົວນີ້ຈະເປັນດອກໄຟທາງຂວາ. ຖືວ່າສີໄຟຈະພ້ອມເນາະ ແຕ່ວ່າຈະບໍ່ ຖ້າວ່າເປີດຕອນແລງມັນຈະງາມກວ່ານີ້. ມີແຕ່ວຽກຫຼັກໆເຮົາຍັງແມ່ນກະໂຫຼເນາະ ບົວ ແລ້ວກະສີ. ຖືວ່າເພດານໄຟເກືອບຮ້ອຍແລ້ວ ເກືອບ 100% ແລ້ວເນາະ ຍັງແຕ່ໄຟ. ຍັງແຕ່ຈຳວ່າ 70 ແລ້ວ. ຍັງແຕ່ກະໂຫຼ ຖ່າຍໂປສເຕີດອກອັນນີ້ເດ້ ຕອນຕໍ່ໄຟອັນນີ້. ແຕ່ວ່າເຮົາໄປບໍ່ລອດດອກ ຜູ້ດີ ເພາະມັນບໍ່ກິນກັບເຂົ້າສະເພາະ. ໄປໜ້າບ້ານຖືວ່າຄົບໄປ. ຖືວ່າວຽກຫຼັກກະແມ່ນໜຶ່ງຍັງເຮັດບົວເນາະ ສອງແມ່ນເພດານ ສອງແມ່ນກະໂຫຼ ສາມລະແມ່ນທາສີ ກະຖືວ່າສົມບູນເນາະ. ໄຟຖືວ່ານ້ຳໄຫຼໄຟສະຫວ່າງແລ້ວເນາະ ຮຽບຮ້ອຍເບິດ.